ຕໍ່ໄປນີ້ເຮົາຈະໄດ້ທາບທາມ. ຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ດຳເນີນ 11 ການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີສອງ. ກອງປະຊຸມດຳເນີນ 11 ການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີສອງ ທີ່ຈະສະໝັກຄະນະໜ່ວຍພັກສະໄໝທີສອງ ຮອບທີສອງ ຂອງຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ມິຖຸນາ 2025 ນີ້ ທີ່ຫ້ອງປະຊຸມສູນພັດທະນາຄູແຂວງ ໂດຍການເປັນປະທານຂອງສະຫາຍ ຄຳເລັກ ໃຈອີສານ ກຳມະການປະຈຳພັກແຂວງ, ຮອງເຈົ້າແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມແຂວງຜົ້ງສາລີ, ມີສະຫາຍ ດຣ. ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີບັນດາສະຫາຍຄະນະພັກຮາກຖານ ສີ່ຄະນະໜ່ວຍພັກຂຶ້ນກັບຄະນະພັກຮາກຖານ, ຄະນະບຸກຄະລາກອນຂັ້ນແຂວງ, ຕະຫຼອດຮອດສະມາຊິກພັກທີ່ມີຕຳແໜ່ງບໍລິຫານປະເພດ 7 ຂຶ້ນໄປ ພາຍໃນຄະນະພັກຮາກຖານດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄຳເລັກ ໃຈອີສານ ກຳມະການປະຈຳພັກແຂວງ, ຮອງເຈົ້າແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມແຂວງ ໄດ້ມີຄຳເຫັນແນະນຳໃນການໃຊ້ສິດປະຊາທິປະໄຕຂອງສະມາຊິກພັກໃນການຄັດເລືອກເອົາຄະນະພັກຮາກຖານພະແນກສາທາລະນະສຸກແຂວງສະໄໝທີສອງ ໃຫ້ມີຫຼັກໝັ້ນໜັກແໜ້ນໃນການໃຊ້ສິດຂອງຕົນ ບົນພື້ນຖານຄວາມຖືກຕ້ອງສອດຄ່ອງກັບລະບຽບການ ແລະ ມາດຕະຖານເງື່ອນໄຂ. ຈາກນັ້ນ, ສະຫາຍ ບຸນພອນ ວິລະກຽດ ຮອງຫົວໜ້າຄະນະຈັດຕັ້ງແຂວງ, ຄະນະບຸກຄະລາກອນຂັ້ນແຂວງຜົ້ງສາລີ ໄດ້ຂຶ້ນຜ່ານມາດຕະຖານເງື່ອນໄຂດ້ານລວມ ແລະ ດ້ານສະເພາະຂອງຜູ້ຈະສະໝັກເປັນຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີສະໄໝທີສອງ. ພ້ອມນີ້, ຄະນະບຸກຄະລາກອນຂັ້ນແຂວງໄດ້ແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ ແລະ ດຳເນີນການປ່ອນບັດທາບທາມຮອບທີສອງຕາມລະບຽບການ. ເຊິ່ງຄະນະພັກຮາກຖານພະແນກສາທາລະນະສຸກແຂວງ ປະກອບມີສີ່ໜ່ວຍພັກຂຶ້ນກັບຄື ໜ່ວຍພັກບໍລິຫານ, ຈັດຕັ້ງ ແລະ ກວດກາ, ໜ່ວຍພັກອະນາໄມ ແລະ ສົ່ງເສີມອາຫານ ແລະ ຢາ, ໜ່ວຍພັກວິຊາການ ແລະ ໜ່ວຍພັກໂຮງໝໍແຂວງ, ເຊິ່ງມີຄະນະພັກຮາກຖານຫ້າສະຫາຍ, ມີເລຂາຄະນະພັກຮາກຖານໜຶ່ງສະຫາຍ, ຮອງໜຶ່ງສະຫາຍ ແລະ ຄະນະກຳມະການໜ່ວຍພັກສາມສະຫາຍ, ມີສະມາຊິກພັກທັງໝົດ 104 ສະຫາຍ, ຍິງ 70 ສະຫາຍ. ໃນນີ້ສະມາຊິກພັກສົມບູນ 92 ສະຫາຍ, ສຳຮອງ 12 ສະຫາຍ.